ໂຮງຮຽນມັດທະຍົມສົມບູນນາໄຊ ເມືອງສາລະວັນ ແຂວງສາລະວັນ ສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ 7 ຕຸລາ 1994 ຫາ 7 ຕຸລາ 2025 ຕິດພັນກັບການສະເຫຼີມສະຫຼອງຜົນສຳເລັດໂຄງການກໍ່ສ້າງປະຕູໂຂງ ແລະ ກຳແພງດ້ານໜ້າໂຮງຮຽນ ຈັດຂຶ້ນໃນວັນທີ 20 ຕຸລາ 2025 ນີ້ ຢູ່ທີ່ໂຮງຮຽນຂອງຕົນ ໂດຍການເປັນປະທານຂອງທ່ານ ໜູໄຊ ວົງຄຳ ຜູ້ອຳນວຍການໂຮງຮຽນມັດທະຍົມສົມບູນນາໄຊ, ເປັນກຽດເຂົ້າຮ່ວມຂອງທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງສາລະວັນ, ມີບັນດາທ່ານການນຳຂອງແຂວງ, ພະເຖລານຸເຖລະ, ຕາງໜ້າພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງສາລະວັນ, ອົງການຈັດຕັ້ງສາກົນທີ່ກ່ຽວຂ້ອງ, ພ້ອມດ້ວຍປະຊາຊົນ ແລະ ນັກຮຽນເຂົ້າຮ່ວມຈຳນວນຫຼວງຫຼາຍ. ທ່ານ ໜູໄຊ ວົງຄຳ ລາຍງານໃຫ້ຮູ້ວ່າ ໂຮງຮຽນມັດທະຍົມສົມບູນນາໄຊ ເປັນໂຮງຮຽນໜຶ່ງທີ່ຕັ້ງຢູ່ບ້ານນາໄຊນ້ອຍ ເມືອງສາລະວັນ ແຂວງສາລະວັນ, ຕິດກັບເສັ້ນທາງເລກທີ 20, ມີເນື້ອທີ່ທັງໝົດ 10,000 ກວ່າຕາແມັດ, ຫ່າງຈາກຕົວເມືອງສາລະວັນທາງທິດໃຕ້ 20 ກິໂລແມັດ. ໂຮງຮຽນແຫ່ງນີ້ເປີດໃຫ້ບໍລິການ 11 ບ້ານ, ມີສີ່ໝວດໂຮງຮຽນປະຖົມ ແລະ ໜຶ່ງໂຮງຮຽນມັດທະຍົມຕົ້ນ, ມີທັງໝົດສີ່ຫຼັງ, 16 ຫ້ອງຮຽນ, ນຳໃຊ້ຮຽນເກົ້າຫ້ອງ, ໃຊ້ເປັນຫ້ອງສະໝຸດໜຶ່ງຫ້ອງ, ຫ້ອງການຄູສາມຫ້ອງ, ຫ້ອງປະຊຸມໜຶ່ງຫ້ອງ, ມີນັກຮຽນທັງໝົດ 290 ກວ່າຄົນ, ຍິງ 160 ກວ່າຄົນ, ມີພະນັກງານລັດຖະກອນ 12 ຄົນ, ຍິງຫ້າຄົນ, ຄູອາສາສະໝັກຈຳນວນສອງຄົນ, ຍິງໜຶ່ງຄົນ. ໂຮງຮຽນແຫ່ງນີ້ ຕາມແຜນແມ່ນຈະສ້າງເປັນໂຮງຮຽນຕົວແບບດ້ານສະພາບແວດລ້ອມ ແລະ ດ້ານການມີສ່ວນຮ່ວມຂອງຊຸມຊົນ, ເຊິ່ງປັດຈຸບັນທາງໂຮງຮຽນໄດ້ມີເຮືອນຮົ່ມສຳລັບປູກພືດຜັກປອດສານພິດ, ສົ່ງເສີມດ້ານການຮຽນການສອນ, ດ້ານກິລາ, ສິລະປະ, ໄດ້ສຳເລັດການກໍ່ສ້າງປະຕູໂຂງ ພ້ອມປັບປຸງທາງເຂົ້າມູນຄ່າເກືອບ 60 ລ້ານກີບ ແລະ ສຳເລັດການກໍ່ສ້າງກຳແພງດ້ານໜ້າໂຮງຮຽນຍາວ 100 ກວ່າແມັດ, ມູນຄ່າ 120 ກວ່າລ້ານກີບ, ໂດຍໄດ້ຮັບທຶນສະໜັບສະໜູນຈາກຫຼາຍພາກສ່ວນທົ່ວສັງຄົມ. ໂອກາດນີ້ ທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງສາລະວັນ ໄດ້ເລົ່າຄືນປະຫວັດຄວາມເປັນມາຂອງວັນຄູແຫ່ງຊາດ ວັນທີ 7 ຕຸລາ ແມ່ນວັນທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງຕໍ່ພະນັກງານຄູອາຈານ ຜູ້ທີ່ໄດ້ອຸທິດຕົນເພື່ອການອົບຮົມບົ່ມສອນລູກຫຼານຂອງປະຊາຊົນບັນດາເຜົ່າ, ຜູ້ທີ່ໄດ້ອຸທິດຕົນເພື່ອປົດປ່ອຍຄົນອອກຈາກຄວາມທຸກຍາກ, ດ້ອຍໂອກາດ ແລະ ພັດທະນາຄົນໃຫ້ມີຄວາມຮູ້ຄວາມສາມາດ, ສຸຂະພາບແຂງແຮງ, ມີຄຸນສົມບັດສິນທຳປະຕິວັດ ແລະ ມີນ້ຳໃຈຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນ. ເຊິ່ງຄູແມ່ນຄົນຂອງພັກ, ຄູຄືວິສະວະກອນແຫ່ງດວງວິນຍານ, ຄູຄືແມ່ພິມຂອງຊາດ, ຄູຄືພໍ່ແມ່ຜູ້ທີສອງຂອງເດັກ ແລະ ອື່ນໆ. ເມື່ອເຫັນໄດ້ເຖິງຄວາມສຳຄັນຂອງວັນຄູແລ້ວ, ສະພາແຫ່ງຊາດໄດ້ຕົກລົງເອົາວັນທີ 5 ຕຸລາຂອງທຸກປີ ເປັນວັນຄູສາກົນ. ສະເພາະຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພັກລັດໄດ້ຕົກລົງໃຫ້ມີວັນຄູແຫ່ງຊາດ, ເຊິ່ງໄດ້ກຳນົດເອົາວັນທີ 7 ຕຸລາ ເປັນວັນຄູແຫ່ງຊາດຂອງຊາດລາວເຮົາ. ຈາກນັ້ນໃນພິທີຍັງໄດ້ອ່ານສານອວຍພອນວັນຄູແຫ່ງຊາດ, ມອບໃບຍ້ອງຍໍ ແລະ ມອບເຄື່ອງຊ່ວຍເຫຼືອປະເພດຕ່າງໆ ໃຫ້ແກ່ໂຮງຮຽນມັດທະຍົມສົມບູນນາໄຊຕື່ມອີກ.